ະບາຍດີທຸກຄົນ ມາເບິ່ງຟານນຳກັນຍາມແລງ ຢູ່ທົ່ງນາ ຟານແມ່ເລັດ ເພິ່ນລ້ຽງປະມານສີ່ຫ້າໂຕນີ້ແຫຼະ. ນີ້ຟານຜູ້ ໂຕມີເຂົານີ້ແມ່ນຟານເຖິກ ຟານຜູ້. ຄົນຄືຫຍັງ ຟານຜູ້ ຟານແມ່ ໂຕນີ້ແມ່ ໂຕນັ້ນລູກມັນ. ຢູ່ທົ່ງນາທາງຫຼັງວັດ ມານັ່ງເບິ່ງຟານຊອກຫາກິນ ບາງມື້ກໍອອກໄປເມືອເດີ່ນວັດພຸ້ນ. ບໍ່ໄດ້ເອົາໝາກໄມ້ມາໃຫ້ ເປືອກໝາກໂມ ໝາກແຕງ ໂອ້ ກິນຄືຫຍັງນີ້ ໝາກໄມ້ ເປັນໝາກແອັບເປິ້ນ ຍັງເອົາໃຫ້ກິນ. ກະນີ້ມີສີ່ໂຕ ຫ້າໂຕພຸ້ນ ຍັງຢູ່ໄກພຸ້ນ ເຫັນແຕ່ຂະໝົມພຸ້ນ ນີ້ໂຕທີຫ້າ ໂຕທີຫ້າ ເຫັນແຕ່ຫຼັງໄວໆພຸ້ນ. ງາມທຳມະຊາດທົ່ງນາ ຕອບກັບແສງຕາເວັນ. ມື້ນີ້ກໍມື້ວັນດີແດ່ ຂຶ້ນຄ່ຳ 1 ເດືອນ 4 ວັນອັງຄານ ເປັນວັນຈົບວັນງາມ ເປັນວັນແຂງບ້ານເຮົາວ່າເນາະ. ບາງຄົນກໍເປັນເລິກງາມຍາມດີ ຄ່ຳ 1 ສ້າງແກ້ວຂຶ້ນສູ່ໂຮງຄຳ ກໍເລີຍມາເບິ່ງຟານເພິ່ນລ້ຽງສີ່ໂຕຫ້າໂຕເນາະ. ແຕ່ເຂົາ ອັນນ່າ ໂຍມພໍ່ພູວຽງເພິ່ນ ອະດີດນາຍພົນ ເພິ່ນໄດ້ເສຍຊີວິດໄປແລ້ວ ເພິ່ນລ້ຽງໄວ້ ຍັງເປັນລູກເມຍສືບຕໍ່ ກໍຄິດຮອດຄິດເຖິງ ເຄີຍ ເພິ່ນກໍກະວັດກະວາດີຢູ່. ອັນນີ້ເບິ່ງ ເພິ່ນໄລ່ຫຍອກກັນ ກໍເປັນຕາສະອອນຢູ່. ສັດປ່າມັນເລີ່ມສູນພັນ ກໍມີນົກຍາງນຳ. ສັດປ່າມັນກໍເລີ່ມສູນພັນໄປນຳ. ຍັງແຕ່ອັນນີ້ແຫຼະ ຄັນບໍ່ລ້ຽງກໍບໍ່ເຫັນ ບາງຄົນກໍບໍ່ຮູ້ຊ້ຳ ຄິດວ່າແບ້ວ່າອີ່ສັງ ມາເຫັນໃນວັດວ່າຫຍັງຄືແບ້ອາຈານ ເຂົາວ່າ. ອັນນີ້ແຫຼະແມ່ນຟານເດີ ບາງຄົນເອົາລົງມື້ນັ້ນ ອາຈານເອົາລົງມື້ນັ້ນ ມັນມາໃນວັດວ່າກວາງວ່າຊັ້ນ ເຫັນເຂົາມັນ ມັນບໍ່ແມ່ນກວາງເນາະ ມັນເປັນຟານ ຟານໂຕເຖິກ ຫຼືວ່າໂຕຜູ້ ມີເຂົາເນາະ ທີ່ວ່າມັນໃຫຍ່ແລ້ວມັນຈະມີເຂົາ ຫ້າໂຕເນາະ ທີ່ເອົາມາລ້ຽງ. ພະອາຈານກໍລ້ຽງແຕ່ກີ້ໂຕໜຶ່ງ ແຕ່ວ່າມອບໃຫ້ຍາທ່ານຫຼ້າຢູ່ຕານຊຸມ ແລ້ວຟານເຖິກ ໂອ້ຍ ເຕັມເຖິກແລ້ວ ດຽວນີ້ກໍໄດ້ ໂຕບັກໃຫຍ່ແລ້ວ ເພິ່ນກໍຢາກໄດ້ນີ້ອີກໄປໂຕໜຶ່ງ ຢາກໄດ້ໂຕແມ່ ແຕ່ວ່າກໍບໍ່ທັນໄດ້ເວົ້ານຳເຈົ້າຂອງເພິ່ນ ຊິໄດ້ຈັກບໍ່ ຢ້ານລາວບໍ່ໃຫ້ຕິ ຍັງບໍ່ຫຼາຍຄືກັນ. ຖ້າມັນໄດ້ອອກລູກອອກເຕົ້າເມືອໜ້າເມືອໃນເພີ່ມເຕີມກໍດີ ຄັນຜູ້ໃດມີຄວາມສາມາດລ້ຽງ ມີສະຖານທີ່ລ້ຽງກໍດີເນາະ ໄດ້ມາລ້ຽງໄວ້ ພໍໄດ້ເບິ່ງໄດ້ແຍງຄືຈັ່ງຊີ້ ຍາມຄ່ຳຍາມແລງ ມັນກໍບໍ່ໄດ້ຍາກຄືເຮົາລ້ຽງງົວລ້ຽງຄວາຍໃດ ປ່ອຍມັນ ຂໍແຕ່ວ່າຮົ້ວເຮົາຕ້ອງດີ ນີ້ຄືຈັ່ງຊີ້ແຫຼະ ສະຖານທີ່ເຮົາກວ້າງ ມັນກໍເຕັມ ກໍສຳບາຍເນາະ. ເອົາ ຂໍລາທຸກທ່ານທຸກຄົນ ເຫັນຜ່ານກໍໃຫ້ໂຊກໃຫ້ໄຊເດີ ລ່ຳໆລວຍໆ.